ໃນຄິວລົດນະ ລົດທົວມາແຕ່ກຸງເທບຈັ່ງຊີ້ນະ ເຈົ້າຊິໄປໃກ້ລົດທົວບໍ່ໄດ້ໃດ໋. ພວກເຈົ້າຖິ່ນເຂົານີ້ຂວານຢູ່ໃນລໍ້ໂລດ ເຈົ້າເຂົ້າໄປໃກ້ນີ້ມັນລາກຂວານອອກມາຊິຟັນເຈົ້າໂລດໃດ໋. ນັ້ນ ຂ້າພະເຈົ້າກໍຢູ່ແຕ່ນອກພີ້ແຫຼ້ວ ຈອດຢູ່ຕາມຮົ່ມໄມ້ ຢູ່ຕາມອັນຂ້າງທາງນັ້ນແຫຼະ ຖ້າຢູ່ຫັ້ນແຫຼະ. ລໍ້ຂ້າພະເຈົ້ານີ້ເຊົ່າລະ ລໍ້ງາມໆໜ້ອຍໜຶ່ງ 30 ບາດ ຂ້າພະເຈົ້າເຊົ່າ ແປວ່າສຸດຍອດ. ແຕ່ຕອນນັ້ນໃນປີ 1981 82 ນັ້ນ ລໍ້ຄັນໜຶ່ງໄປເຊົ່າເຂົາມື້ໜຶ່ງ 8 ບາດ. ລໍ້ໃໝ່ໆນີ້ອອກຈາກຫ້າງນີ້ 31 ບາດ. ແຕ່ກ່ອນຊິໄດ້ເງິນ 31 ບາດຫັ້ນນະ ຫ້ວຍ ມັນພໍຢາກຮາກຮຳອອກພຸ້ນແຫຼະ. ເບິດຕອນເຊົ້າຂ້າພະເຈົ້າຫາກະໄດ້ 30 ບາດຄ່າລໍ້. ແລ້ວຕອນບ່າຍ ຕັ້ງແຕ່ບ່າຍໂມງໜຶ່ງໄປຮອດຄ່ຳ ຮອດດຶກ ຂ້າພະເຈົ້າຈັ່ງໄດ້ອີກ 30 ບາດ ເພື່ອມາຊື້ອາຫານການກິນ ມາໃຫ້ລູກ ມາໃຫ້ເມຍ ແລະກໍເກັບໄວ້ເຊົ່າບ້ານ. ຄ່າບ້ານກໍບໍ່ໄດ້ແພງດອກ 250 ບາດ. ປານນັ້ນຍັງເກືອບບໍ່ລອດ. ຂ້າພະເຈົ້າຈ່ອຍໆ ພີ່ນ້ອງເອີຍ ເຫັນບໍ່ລະ? ໃຫ້ເບິ່ງເອົາເທົ່ານັ້ນແຫຼະ ເລື່ອງຊີວິດໃນເມືອງໄທນີ້. ດຽວນີ້ພວກຄົນໄທ ຄົນລາວມາຢູ່ໄທນັ້ນນະ ບາງຄົນກໍໄດ້ດັບໄດ້ດີບໍ່ ໄດ້ມີຢູ່ ໄປຢູ່ບ່ອນດີ. ແຕ່ສ່ວນຫຼາຍແລ້ວມັນຈະບໍ່ກຸ້ມເດ້ ຈະບໍ່ລອດ ຕາມຂ້າພະເຈົ້າຟັງນີ້ນະ ຍາກ. ຂະໜາດແຊຫ້ອງກັນສີ່ຄົນ ຫ້າຄົນ ສາມຄົນ ສອງຄົນຢູ່ນຳກັນ ກໍຍັງຍາກແລ້ວ ຄ່ານ້ຳ ຄ່າໄຟ ຄ່າກິນ ຄ່າຢູ່. ບາງຄົນນີ້ຢູ່ນຳເຈົ້ານາຍ ມັນເປັນແບບນີ້ໄປຕະຫຼອດຊີວິດຕະຫຼອດຊາດ 40-50 ປີມາແລ້ວພີ່ນ້ອງ. ສະບາຍດີດອດຈິກ. ແລ້ວມັນຊິເປັນຈັ່ງໃດລະພີ່ນ້ອງ ຄິດເບິ່ງດູ 40-50 ປີມາແລ້ວ ຄົນລາວເປັນແບບນີ້ນະ. ບາດນີ້ຄົນນອກເດ້ ມັນໄຫຼເຂົ້າແບບໃດ? ຄົນໃນນັ້ນແຕກໄປເຮັດວຽກນີ້ ຫຼືວ່າແຕກໄປຕ່າງປະເທດ. 50 ປີມານີ້ ຄົນລາວໜີຈາກປະເທດ ໄລ່ລວມທັງໜີໄປໄທ ໜີໄປເກົາຫຼີ ໜີໄປຍີ່ປຸ່ນ ໜີໄປທຸກປະເທດໃນໂລກນີ້ ຄົນລາວໜີໄປ ໜີແລ້ວບໍ່ຢາກກັບມາອີກເດ້. ເປັນອົບພະຍົບນີ້ກໍບໍ່ເວົ້າແລ້ວ ລ້ານກວ່າຄົນຫັ້ນແຫຼະ ເປັນອົບພະຍົບທົ່ວໂລກນີ້ນະ. ດຽວນີ້ເປັນ 2 ລ້ານແລ້ວ ໜີໄດ໋ ພວກນີ້ໜີໄດ໋. ແຕ່ວ່າຍັງໄຄພວກເປັນອົບພະຍົບນີ້ ມັນໄຄຢູ່ບ່ອນໃດ? ມັນດີຢູ່ບ່ອນໃດ? ກໍຄືຂ້າພະເຈົ້າເວົ້ານັ້ນແຫຼະ ໜີໄປຢູ່ປະເທດທີ່ເຂົາມີຫຼັກການ ມີກົດໝາຍຄຸ້ມຄອງ ປະເທດທີ່ເຂົາພັດທະນາແລ້ວ ໄປກໍໄດ້ດັບໄດ້ດີໂລດ. ໃຊ້ເວລາປີໜຶ່ງສອງປີກໍຕັ້ງໂຕໄດ້ ຄືຂ້າພະເຈົ້ານີ້ໃຊ້ເວລາ 3 ປີ ຊື້ບ້ານ ຊື້ເຮືອນ ຊື້ລົດໄດ້ພາຍໃນ 3 ປີໂລດ ແລະ ຈົບການສຶກສາພາຍໃນ 10 ກວ່າປີ. ເຫັນບໍ່? ມັນໄດ້ດັບໄດ້ດີຢູ່ບ່ອນນີ້ ຕັ້ງຕົນຕັ້ງໂຕໄດ້ ມີການມີງານທຳຖາວອນ ສະຫວັດດີການດີ ມີບຳນານດີ ມີເງິນເຖົ້າເງິນແກ່ດີ ມີການດູແລເບິ່ງແຍງດີ ເຈັບເປັນເອັນອຸ່ນກໍໄດ້ການປົວຟຣີ ໄດ້ນອນໂຮງໝໍຟຣີ ໄດ້ກວດ ເຫັນບໍ່ລະ? ມີການເຮັດແຂ້ວຟຣີ ທຸກອັນທຸກຢ່າງສະຫວັດດີການເຂົາໃຫ້ ມັນ 100 ເທົ່າ 1000 ເທົ່າທີ່ເໜືອຈາກປະເທດລາວ. ຖ້າຂ້າພະເຈົ້າຢູ່ປະເທດລາວນັ້ນ ອາດຈະຕາຍໄປແລ້ວ. ເປັນຫຍັງຈຶ່ງວ່າຕາຍໄປແລ້ວ? ເພາະວ່າໝູ່ຂອງຂ້າພະເຈົ້າຕາຍເບິດເລີຍເດ້. ສ່ວນໃຫຍ່ລະມັນຕາຍເບິດແລ້ວ. ເປັນຫຍັງມັນຈຶ່ງຕາຍ? ມັນທຸກ ການປິ່ນປົວບໍ່ດີ ລະບົບສາທາລະນະສຸກບໍ່ດີ ແລ້ວກໍສະຫວັດດີການກໍບໍ່ດີ ຄວາມກົດດັນກໍແຮງ ທຸກຍາກປາກໝອງ ອຶດຢາກໝາກແຄນ ນີ້ ອັນນີ້ແຫຼະ. ເວັ້ນເສຍແຕ່ພວກມີໜ້າທີ່ ພວກມີໜ້າທີ່ກິນ ຢູ່ບ່ອນໄດ້ກິນວ່າຊັ້ນໄປ ຈັ່ງລ່ຳຈັ່ງລວຍ ຈັ່ງອວດໂອ້ໂຫຫັງນັ້ນນະ. ອັນນີ້ພີ່ນ້ອງ ມັນເປັນແບບນັ້ນ. ບັດນີ້ລາວເນາະ ຄົນນອກນີ້ຈະແລ່ນເຂົ້ານີ້ນະ ລາວນອກຢາກເຂົ້າບໍ່? ຢາກເຂົ້າ ຢາກເຂົ້າພວກທີ່ວ່າມັນຈົນປັນຍາ ຄືຢູ່ປະເທດຝຣັ່ງເສດນີ້ ມັນລຳບາກເດ້. ຢູ່ອາເມລິການີ້ກະລຳບາກບໍ່? ກໍບໍ່ໄດ້ລຳບາກປານໃດ. ໄຄກວ່າ. ການາດາບໍ່ລຳບາກບໍ່? ກໍບໍ່ປານໃດ. ໂອເຄ ແຕ່ວ່າຄິດຮອດບ້ານກໍຢາກເຂົ້າ. ເຫັນບໍ່ລະ? ເປັນຫຍັງ? ເພາະວ່າ ຢູ່ບ້ານໂຕເອງ ມັນມີພໍ່ມີແມ່ ມີເອື້ອຍມີນ້ອງ ຢາກໃກ້ຊິດຄອບຄົວເຖົ້າມາແລ້ວ. ອັນນີ້ແຫຼະ. ດັ່ງນັ້ນພີ່ນ້ອງ ເລື່ອງຄົນນອກຢາກເຂົ້າ ຄົນໃນຢາກອອກ ເປັນຫຍັງມັນຈັ່ງຢາກອອກ? ຄົນໃນມັນບໍ່ມີ ຫາມາຕະຫຼອດຊີວິດ ມັນບໍ່ພໍ ມັນບໍ່ໄດ້ ມັນລຳບາກ. ທາງເລືອກຂອງເຂົາກໍຄືໄປເມືອງໄທ. ຖ້າຜູ້ໃດມີມືຍາວ ມີເງິນຫຼາຍ ກໍໄປຮອດຕ່າງປະເທດ ຈ້າງໄປ ຈະສ່ຽງໄພອັນຕະລາຍຕ່າງໆກໍຢ່າ ຂໍໄດ້ສ່ຽງໄປ. ແຕ່ຜູ້ບໍ່ຮອດ ມີເງິນເລັກເງິນນ້ອຍ ມີເງິນດ້າມແສນບາດນີ້ ກໍຊິຮອດແຕ່ເມືອງໄທເທົ່ານັ້ນແຫຼະ. ຄືຂ້າພະເຈົ້າເຫັນລູກເຫັນຫຼານເປັນນັ້ນແຫຼະ ປະມານນັ້ນ. ສະບາຍດີຈອນ ສະບາຍດີເບິດທຸກຄົນເດີພີ່ນ້ອງເດີ. ສະບາຍດີລູກຫຼານຈາກຍີ່ປຸ່ນ ຈາກເກົາຫຼີເນາະ. ແລະຄົນລາວເຮົານີ້ເປັນແບບນີ້ແຫຼະ ໃນຢາກແລ່ນອອກ ນອກຢາກແລ່ນເຂົ້າ. ບາດນີ້ຜູ້ແລ່ນເຂົ້າມາຢູ່ລາວແທ້ໆເດ້ ບາດນີ້ເປັນຄົນຕ່າງປະເທດ ຢາກມາຢູ່ລາວນະ. ເຂົາມາຢູ່ແລ້ວເຂົາຕັ້ງໂຕ ເຂົາຍຶດເອົາທຸລະກິດຂອງລາວໄປ ເຂົາໃຊ້ສິດ ເພາະເຂົາມີເງິນເຂົ້າມາ. ດັ່ງຄົນຈີນ ກິດຈະກຳຕ່າງໆ ດິນດອນຕອນຫຍ້າເຂົາມາຊື້ເອົາ ເຮືອນຊານອາພາດເມັນເຂົາມາຊື້ເອົາ ເຂົາໃຊ້ສິດ. ຄົນລາວແທ້ໆລະບໍ່ໄດ້ຢູ່ ໄລ່ກັນໜີ ຊິຂ້າຊິແກງກັນ. ຄັນຊິເວົ້າ ເວົ້າຜິດໃຈຫັ້ນນະ. ສະບາຍດີນ້ອງຈັນທະວີ. ຄົນຈີນນັ້ນເປັນອັນຕະລາຍກວ່າຄົນລາວຊ້ຳ. ຄົນຫວຽດນາມ ຄົນຈີນເຂົ້າມາຢູ່ລາວນະ ເປັນໃດຈະວ່າເປັນອັນຕະລາຍ? ໜຶ່ງ ເຂົາບໍ່ໄດ້ມີຈິດໃຈຮັກຄົນລາວ. ສອງມາ ເຂົາບໍ່ແມ່ນຄົນລາວ. ເຂົາເຮັດແນວບໍ່ດີ ເຂົາກໍເຮັດ. ແລ້ວຄົນລາວເຮົານີ້ກາຍເປັນເສື່ອມເສຍໄປນຳ. ເຂົາສວຍໂອກາດ. ລາວກັບລາວນີ້ໄລ່ຂ້າກັນ. ແຕ່ເຈັກນີ້ມາໄລ່ຂ້າຄົນລາວ, ແກວມາໄລ່ຂ້າຄົນລາວ, ມາຈ້ອງມອງຈັບຜິດຄົນລາວ, ຍຸຍົງປຸກປັ່ນໃຫ້ຄົນລາວຜິດກັນ. ລັດຖະບານກໍເປັນລັດຖະບານຮຸນເຊີດ, ຮຸນເຊີດຂອງເຈັກຂອງແກວ, ຂອງໂຊວຽດ, ຂອງຣັດເຊຍ, ຂອງຕ່າງປະເທດ. ຈັບຜິດນຳກັນ ຄົນລາວນີ້ ເວົ້າກໍຈັບຜິດ, ຊິຂ້າຊິແກງກັນ. ເພິ່ນມີອຳນາດ, ເພິ່ນບ້າອຳນາດ, ເພິ່ນເປັນຮຸນເຊີດ. ນີ້ແຫຼະເລື່ອງຂອງມັນກຳລັງເປັນຢູ່ໃນປັດຈຸບັນນີ້ ດັ່ງທີ່ເຮົາເຫັນໃນໜ້າສື່ໜ້າຈໍໃນເຟສບຸກ. ເອົາໄປມາບັກເປັນແກວທີ່ມາຢູ່ລາວບໍ່ພໍເທົ່າໃດປີນັ້ນນະ ຊິໄລ່ຂ້າຄົນລາວເພື່ອຫາຜົນງານ. ເຫັນແລ້ວບໍ່? ບັກຂາຍຂອງປອມນັ້ນ. ນຳອີກບັກລາວປາກຈອກຫຼາຍໆຄົນທີ່ມັນບໍ່ຮູ້ຈັກໃຕ້ຈັກເໜືອວ່າ ລາວກັບລາວມັນຄວນຊິເຮັດຫຍັງກັນຫັ້ນນະ. ບັດເຈັກບັດແກວເຂົ້າມາຢູ່ປະເທດ ມັນປາກບໍ່ໄດ້ ມັນໄອບໍ່ດັງ. ໂອ້ ໂທດເດີພີ່ນ້ອງ ແບັດເຕີຣີຂອງຂ້າພະເຈົ້າໝົດ ແປັບດຽວເດີ. ແທນທີ່ມັນຊິຮັກຄົນລາວບໍ ມັນໄປຮັກຄົນຕ່າງຊາດ, ມັນໄປສະໜັບສະໜູນຄົນຕ່າງຊາດ ພີ່ນ້ອງ. ເຫັນບໍ່ລະ? ມັນນັບຖືຄົນຕ່າງຊາດ ແລະ ມັນກ່າວຫາວ່າຄົນລາວທີ່ທັກທ້ວງຄວາມຜິດພາດຂອງມັນນັ້ນ ວ່າເປັນຄົນຂາຍຊາດ. ໃຜກໍຕາມ ສະບາຍດີສຳລານ ທີ່ເວົ້າຂຶ້ນມາຕໍ່ລັດຖະບານວ່າຂາຍຊາດ, ວ່າດູຖູກຊາດ. ຄວາມຮັກຊາດມັນເປັນແບບໃດພີ່ນ້ອງ? ມື້ນີ້ລົງເລິກເບິ່ງດູ. ດັ່ງມີໝາໂຕໜຶ່ງຢູ່ໃນຕ່າງປະເທດທີ່ມັນມານີ້ ມັນບວດມາ, ບວດມາແລ້ວມັນບຽດມາ. ບັກທິດ ເຂົາຮ້ອງບັກທິດໜູ, ບັກທິດໜູເທບວົງສາ. ໝາບ້າໂຕນີ້ໃນຕ່າງປະເທດ. ພີ່ນ້ອງເອີຍ, ຫຼັກຖານກໍມີແລ້ວ, ຫຼັກຖານທີ່ມັນເວົ້າວ່າລັດຖະບານຈ້າງມັນ 3,000 ໂດລາ ແຕ່ລະເດືອນບໍ ຈ້າງມັນ 3,000 ໂດລາ, ຈ້າງໃຫ້ມັນເຮັດ, ຈ້າງໃຫ້ມັນເວົ້າ, ຈ້າງໃຫ້ມັນເປັນ, ຈ້າງໃຫ້ມັນຂົ່ມຂູ່ຄົນລາວໃນຕ່າງປະເທດ ໃນອາເມລິກາ. ມັນຜິດກົດໝາຍຊັດໆແລ້ວພີ່ນ້ອງເອີຍ, ຮັບເງິນມາເຮັດວຽກ. ແລະ ພີ່ນ້ອງຄົນລາວຢູ່ອາເມລິການີ້, ຂ້າພະເຈົ້າຢາກເຫັນຄວາມສາມາດຂອງຄົນລາວໃນອາເມລິການີ້ ຈັດການໝໍນີ້ໃຫ້ກັບບ້ານ, ຖືກຈັບເຂົ້າຄຸກ ແລະ ຈັບບ້ານ ກັບບ້ານ. ມີໃຜກ້າ ມີໃຜເປັນບໍ່? ມີໃຜເຮັດໄດ້ບໍ່? ຄັນຖ້າໃນເມືອງຂ້າພະເຈົ້ານີ້ລຽບຮ້ອຍແລ້ວແບບນີ້, ມັນວ່າມັນຖືກຈ້າງມານັ້ນນະ. ແປວ່າລຽບຮ້ອຍແລ້ວ, ລັດຖະບານເຂົາສືບໂລດ ສອບໂລດ. ຈ້າງມາຂົ່ມຂູ່ ຈ້າງມາທຳລາຍ ຈ້າງມາ menace ວ່າຊັ້ນໄປ. ມັນບອກວ່າມັນຖືກຈ້າງມາ 3,000 ໂດລາ. ມັນທ້າທາຍປານນັ້ນໃດ໋, ມັນເວົ້າອອກມາໃດ໋. ພວກທ່ານບໍ່ເຫັນບໍ່? ບໍ່ໄດ້ຍິນບໍ່ພວກທ່ານນະ? ຜູ້ໃດໄດ້ຍິນແດ່? ຢາກຖາມເບິ່ງ ມີຜູ້ໃດໄດ້ຍິນແດ່ບໍ່? ຂ້າພະເຈົ້າກຳລັງຫາຄລິບທີ່ມາເປີດໃຫ້ພີ່ນ້ອງຟັງເດີ. ທ້າວໜູ ທ້າວທິດໜູນີ້ນະ ມັນທ້າທາຍຈົນວ່າມັນໄດ້ຮັບເງິນຈາກລັດຖະບານລາວໃດ໋. ໄດ້ເງິນຈາກລັດຖະບານລາວ. ມາເຮັດວຽກ. ເອົາ ຟັງເດີ. ຂ້າພະເຈົ້າຊິໃຫ້ພີ່ນ້ອງຟັງ. ໂອນເງິນມາໃຫ້ກູ 3,500 ໂດລາ. 3,500 ມຶງຊິຕາຍຊ້ຳບໍ່? ນີ້ແຫຼະ ເຮັດວຽກມັນກໍຕ້ອງມີຄ່າເມື່ອຍ ຄ່າເວົ້າ ຄ່ານ້ຳລາຍ ແລ້ວມຶງຊິຕາຍຊ້ຳບໍ່? ຮະ? ເພິ່ນຊິໃຫ້ກູຫຼາຍກວ່ານີ້ ມຶງເຂົ້າໃຈບໍ່? ກູບອກໂຕໂລດ ກູກຳສອງຕຳແໜ່ງຢູ່ລາວແລ້ວດຽວນີ້ ເລຂາທິການພັກ ນາຍົກລັດຖະມົນຕີ. ສູມີຫຍັງ? ຖ້າກູຊິກຳສອງຕຳແໜ່ງ ສູມີຫຍັງ? ທີ່ເພິ່ນນັ້ນໂອນເງິນມາໃຫ້ກູ 3,500 ໂດລາ ມຶງຊິຕາຍຊ້ຳບໍ່? ນີ້ແຫຼະ ເຮັດວຽກມັນກໍຕ້ອງມີຄ່າເມື່ອຍ ຄ່າເວົ້າ ຄ່ານ້ຳລາຍ ແລ້ວມຶງຊິຕາຍຊ້ຳບໍ່? ພີ່ນ້ອງຟັງເບິ່ງເດີ ບັກໜູ ບັກໜູ ເທບວົງສາ ມັນທ້າທາຍເຖິງຂັ້ນວ່າ ມັນໄດ້ເງິນຈາກສຳນັກງານນາຍົກ ຈາກບັກສອນໄຊ ເປັນເລຂາທິການພັກໃຫ້ບັກສອນໄຊ ໄດ້ເງິນ 3,500 ໂດລາ ຊິມາທຳລາຍຄົນຢູ່ນອກ ມາທ້າທາຍຄົນຢູ່ນອກ ພີ່ນ້ອງ. ພີ່ນ້ອງເບິ່ງດູ ຂ້າພະເຈົ້າວ່າຜິດກົດໝາຍເຕັມໆເລີຍແຫຼະ. ມັນຜິດກົດໝາຍເຕັມໆ ພີ່ນ້ອງ. ແຕ່ຖາມວ່າຄົນລາວເຮົານີ້ມີຄວາມສາມາດທີ່ຈະເຮັດເລື່ອງນີ້ໄດ້ບໍ່? ໃຫ້ພີ່ນ້ອງຄິດເບິ່ງ. ຂ້າພະເຈົ້າຢາກເຫັນຄົນລາວໃນອາເມລິກາມີຄວາມສາມາດ ມີຄວາມສາມາດຈັດການກັບເລື່ອງແບບນີ້ໄດ້ ຫຼືວ່າບໍ່ມີນ້ຳຢາ. ຄິດເບິ່ງ. ຄັນວ່າບໍ່ມີນ້ຳຢາ ກໍແປວ່າບໍ່ມີນ້ຳຢາ. ຫັ້ນແຕ່ວ່າ ມັນທ້າທາຍຂະໜາດນີ້ເດ້ ມາຂົ່ມຂູ່ຄົນຢູ່ນອກປະເທດ ຄົນຢູ່ໃນປະເທດທີ່ເຂົາມີກົດໝາຍ. ອັນນີ້ມັນເປັນຫຍັງ? ເປັນເອເຢັນ ເປັນດັບເບິນເອເຢັນ ເຫັນບໍ່ລະ? ເຈົ້າບໍ່ມີສິດເຮັດໄດ້. ເຈົ້າຕົວະ ເຈົ້າຫຼອກລັດຖະບານ ໄດ້ບັດຂຽວມາຢູ່ ຖອນສັນຊາດ ຖອນບັດຂຽວໄດ້. ອັນນີ້ພີ່ນ້ອງ ເຮັດວຽກໃຫ້ລັດຖະບານລາວນີ້ນະ ມັນບໍ່ແມ່ນທູດ ເຫັນບໍ່ລະ? ປະເທດທີ່ເຂົາຢູ່ໄດ້ນັ້ນ ມີແຕ່ເປັນຢູ່ໃນທູດເທົ່ານັ້ນ. ອອກນອກໄປ 15 ກິໂລແມັດ ຕ້ອງແຈ້ງເຂົາເທົ່ານັ້ນເດ້. ຢູ່ໄດ້ແຕ່ເທົ່ານັ້ນ ຢູ່ໄດ້ແຕ່ໃນສະຖານທູດເທົ່ານັ້ນ. ແຕ່ອັນນີ້ບໍ່ແມ່ນ ມາເປັນຄົນຂໍລີ້ໄພ ມາເປັນຄົນຢູ່ອາເມລິກາ resident permanent ແລ້ວທ້າທາຍກັບກົດໝາຍ ທ້າທາຍກັບອຳນາດ. ຖາມວ່າຄົນລາວຢູ່ອາເມລິກາມີປັນຍາທີ່ຈະເຮັດປາບປາມໄດ້ບໍ່? ອັນນີ້ຂ້າພະເຈົ້າເວົ້າແລ້ວເວົ້າອີກ ລາງເທື່ອກໍເປັນຕາເຫຼືອໃຈກັບຄົນທີ່ວ່າບໍ່ໄດ້ຮູ້ຈັກເລື່ອງແນວນີ້ເນາະ ເປັນຕາເຫຼືອໃຈເດ້. ອັນນີ້ແຫຼະ ມັນເປັນປໍລະປັກ ເປັນສັດຕູ ພີ່ນ້ອງ.